ເຈາະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນເສົາທີ 21 ເດືອນ 3 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 19 ໂມງ 30 ຂອງຄືນນີ້. ການພົບກັນລະຫວ່າງໄບຕັນອັນດັບ 12 ມີ 40 ຄະແນນ ຈະເປີດບ້ານຕ້ອນຮັບການມາຢ້ຽມຂອງຫົງແດງລິເວີພູລອັນດັບ 5 ມີ 49 ຄະແນນ. ໄບຕັນເຈົ້າບ້ານມີຟອມການຫຼິ້ນໃນຊ່ວງຫຼັງທີ່ຍັງຂຶ້ນໆລົງໆ, ມີແພ້ຊະນະສະຫຼັບກັນ. ເກມບຸກຂອງພວກເຂົາຍັງຄົງພໍມີທີເດັດ, ແຕ່ເກມຮັບຄ່ອນຂ້າງທີ່ຈະເສຍປະຕູງ່າຍ. ສ່ວນລິເວີພູລຟອມໂດຍລວມຖືວ່າດູດີກວ່າ, ເກມບຸກມີຄວາມຫຼາກຫຼາຍ ແລະ ສຽບຄົມກວ່າ, ແມ້ຈະມີສະດຸດໃນບາງເກມ. ເກມນີ້ໄບຕັນພວກເຂົາອາດຈະມາເນັ້ນຄອງເກມຕໍ່ບານຈາກແດນຫຼັງ, ແຕ່ຈຸດອ່ອນຄືເວລາຖືກເພຣສຊິງໜັກຍັງຄົງເສຍບານງ່າຍ. ລິເວີພູລພວກເຂົາອາດຈະມາເພຣສຊິງສູງ ບວກກັບການຫຼິ້ນເກມສວນກັບໄວທີ່ອັນຕະລາຍ, ໂດຍສະເພາະເວລາທີ່ພົບກັບທີມທີ່ເປີດເກມໃສ່ມັກຈະເຂົ້າທາງພວກເຂົາ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລິເວີພູລຈະບຸກມາເອົາຊະນະໄບຕັນໄປດ້ວຍສະກໍ 3 ປະຕູຕໍ່ 1. ມາກັນຕໍ່ຄູ່ທີສອງ ເຕະໃນເວລາ 00 ໂມງ 30 ຂອງຄືນນີ້. ການພົບກັນລະຫວ່າງເອເວີຕັນອັນດັບ 8 ມີ 43 ຄະແນນ ຈະເປີດບ້ານຕ້ອນຮັບການມາຢ້ຽມຂອງເຊລຊີອັນດັບ 6 ມີ 48 ຄະແນນ. ເອເວີຕັນຟອມໃນຊ່ວງຫຼັງຖືວ່າບໍ່ຄ່ອຍດີ, ໂດຍແພ້ສາມຈາກຫ້າເກມຫຼັງສຸດ, ຟອມຍັງຄົງຟືດ, ຍິງປະຕູໄດ້ບໍ່ຄ່ອຍຫຼາຍ. ສ່ວນເຊລຊີທີມຢ້ຽມພວກເຂົາມີຟອມທີ່ແກ່ງບໍ່ແພ້ກັນ, ແຕ່ສັກກະຍະພາບນັກເຕະຍັງຄົງດູດີກວ່າ, ໂດຍສະເພາະເກມບຸກທີ່ມີຈັງຫວະການເຂົ້າທຳຫຼາກຫຼາຍ. ເອເວີຕັນພວກເຂົາມີຟອມການຫຼິ້ນໃນບ້ານຖືວ່າຍັງບໍ່ຄ່ອຍດີຫຼັງຈາກທີ່ປ່ຽນສະໜາມໃໝ່. ພວກເຂົາອາດຈະມາເນັ້ນຮັບ ແລະ ລໍຈັງຫວະການຫຼິ້ນເກມສວນກັບ, ໃຊ້ລູກຕັ້ງເຕະເປັນອາວຸດຫຼັກໃນການໂຈມຕີ. ສ່ວນເຊລຊີພວກເຂົາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຢ່າງຕໍ່ເນື່ອງ, ແຕ່ບັນຫາຄືການຈົບສະກໍທີ່ຍັງຄົງຂາດຄວາມສຽບຄົມໃນບາງຊ່ວງ ແລະ ບາງຄັ້ງມັກຈະຖືກສວນກັບ ແລະ ເສຍປະຕູງ່າຍ. ແຕ່ເກມນີ້ເບິ່ງຈາກພາບລວມ ເຊລຊີຕ້ອງການຄະແນນເພື່ອລຸ້ນພື້ນທີ່ຢູຟາແຊມປຽນລີກໃນລະດູການໜ້າ ແລະ ເພິ່ງຈະຕົກຮອບຢູຟາມາ, ຈຶ່ງມີແຮງຈູງໃຈຄ່ອນຂ້າງສູງທີ່ຈະເກັບໄຊຊະນະໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຊລຊີຈະບຸກມາເຊືອນເອົາຊະນະເອເວີຕັນໄປດ້ວຍສະກໍ 2 ປະຕູຕໍ່ 1. ມາກັນຕໍ່ຄູ່ທີສາມ ເຕະໃນເວລາ 22 ໂມງ 00 ຂອງຄືນນີ້. ການພົບກັນລະຫວ່າງຟູແຮມອັນດັບ 11 ມີ 41 ຄະແນນ ຈະເປີດບ້ານຕ້ອນຮັບການມາຢ້ຽມຂອງເບີນລີ ຮອງອັນດັບບ້ວຍ ມີ 20 ຄະແນນ. ຟູແຮມພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ອາດຈະຍັງບໍ່ຄ່ອຍນິ່ງເທົ່າໃດ ດ້ວຍການຊະນະສອງ ແພ້ສອງ ສະເໝີໜຶ່ງ ຈາກຫ້າເກມຫຼັງສຸດ. ເກມບຸກຂອງພວກເຂົາຍັງຄົງພໍມີທີເດັດ, ແຕ່ເກມຮັບຍັງຄົງມີພາດໃຫ້ເຫັນ. ສ່ວນເບີນລີພວກເຂົາມີຟອມທີ່ແຍ່ກວ່າຢ່າງຊັດເຈນ, ແພ້ຄ່ອນຂ້າງຫຼາຍ ແລະ ເສຍປະຕູຄ່ອນຂ້າງງ່າຍ. ເບິ່ງຈາກຟອມການຫຼິ້ນໂດຍລວມ, ຟູແຮມພວກເຂົາຍັງຄົງເໜືອກວ່າ, ໂດຍສະເພາະການຫຼິ້ນໃນບ້ານຖືວ່າເປັນແຮງຈູງໃຈຫຼັກໃນການທີ່ຈະເກັບໄຊຊະນະໄດ້ໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຟູແຮມຈະເປີດບ້ານເອົາຊະນະເບີນລີໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.